ລະຕອນນີ້ມາຕາມຕໍ່ອີກໜຶ່ງວຽກງານ ເຊິ່ງວ່າໃນປີໃໝ່ລາວປີນີ້ ຢູ່ທີ່ຫາດດອນຈັນ ແມ່ນຈະເນັ້ນກິດຈະກຳພື້ນບ້ານເປັນຫຼັກ, ຫວັງຍົກປະເພນີລາວໃຫ້ຊາວຕ່າງຊາດໄດ້ພົບເຫັນ. ປີໃໝ່ລາວໃນປີ 2017 ນີ້, ທາງດ້ານປະທານກຸ່ມບໍລິສັດ CNP ທ່ານນາງ ຈັນນະພາ ວົງສະໝໍລະພູມ ຜູ້ຮັບເໝົາຈັດແຈງສະຖານທີ່ເຂດຫາດດອນຈັນ ໃນເນື້ອທີ່ລວງຍາວປະມານ 500 ແມັດ ໃຫ້ກາຍເປັນສະຖານທີ່ຈັດກິດຈະກຳຕ່າງໆ ໃນມື້ງານວັນທີ 13 ຫາວັນທີ 16 ເດືອນເມສາທີ່ຈະມາເຖິງນີ້, ເພິ່ນໄດ້ເປີດເຜີຍຕໍ່ນັກຂ່າວຂອງພວກເຮົາວ່າ, ສຳລັບການກໍ່ສ້າງຕົບແຕ່ງມາຮອດປັດຈຸບັນ ແມ່ນສຳເລັດໄປແລ້ວປະມານ 50%. ສ່ວນກິດຈະກຳຕ່າງໆຕະຫຼອດພາຍໃນງານ ແມ່ນຈະເນັ້ນປະເພດການແຂ່ງຂັນກິລາປະເພດພື້ນບ້ານເປັນຫຼັກ, ໂດຍທາງບໍລິສັດແມ່ນຈັດເງິນລາງວັນຊະນະເລີດໄວ້ທີ່ 5 ລ້ານກີບ. ພ້ອມນີ້ຍັງໄດ້ເນັ້ນການຕົບແຕ່ງສະຖານທີ່ແບບຊົງລາວ, ເຊິ່ງແຕກຕ່າງຈາກປີທີ່ຜ່ານມາທີ່ໄດ້ມີການສ້າງງານສີມືປະຕິມາກຳຊາຍຂຶ້ນ, ເຊິ່ງໄດ້ສ້າງແຮງຈູງໃຈໃຫ້ກັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເຂົ້າມາຊົມເປັນຈຳນວນຫຼາຍແສນຄົນ. ຈາກການໃຫ້ສຳພາດຂອງທ່ານນາງ ຈັນນະພາ ວົງສະໝໍລະພູມ ປະທານກຸ່ມບໍລິສັດ CNP ຂາເຂົ້າຂາອອກຈຳກັດ ໄດ້ໃຫ້ຮູ້ວ່າ, ສຳລັບການກຽມຄວາມພ້ອມ ໂດຍສະເພາະແມ່ນການຕົບແຕ່ງສະຖານທີ່ທ່ອງທ່ຽວເຂດຫາດດອນຈັນໃນປີນີ້, ພວກເຮົາໄດ້ວາງງົບປະມານໄວ້ 1 ຕື້ກວ່າກີບ ໃນການນຳເອົາຕົ້ນໄມ້ປະດັບຫຼາຍຊະນິດ, ສ້າງຕູບໃນຮູບແບບລາວຫຼາຍກວ່າຈຳນວນ 100 ກວ່າຫຼັງ. ພ້ອມກັນນັ້ນ, ກໍຍັງໄດ້ກະກຽມເຊີນດາລານັກຮ້ອງທີ່ກຳລັງມີຜົນງານໂດດເດັ່ນທັງພາຍໃນ ແລະ ຕ່າງປະເທດ, ກໍຄືເປັນປະເທດເພື່ອນບ້ານອີກດ້ວຍ. ພ້ອມນັ້ນກໍຍັງໄດ້ກະກຽມກິດຈະກຳຫຼາກຫຼາຍຢ່າງ, ໂດຍສົມທົບກັບນະຄອນຫຼວງວຽງຈັນ, ເພື່ອເຮັດໃຫ້ງານຄັ້ງນີ້ໄດ້ອອກມາແບບອະນຸລັກຮີດຄອງປະເພນີຂອງລາວໂດຍແທ້ຈິງ. ສຳລັບເຂດທີ່ທາງບໍລິສັດຈັດສັນມີເນື້ອທີ່ລວງຍາວປະມານ 500 ແມັດ ລຽບຕາມແຄມແມ່ນ້ຳຂອງ, ເຊິ່ງໄດ້ຈັດສັນເປັນແຕ່ລະຈຸດ ກໍຄືເປັນຈຸດ A, ຈຸດ B, ຈຸດ C ແລະ ຈຸດ D ຈະປະກອບມີໂຊນ VIP ແບບຄອບຄົວ, ໂຊນຖ່າຍຮູບ, ໂຊນອາຫານ, ໂຊນບັນເທີງ, ໂຊນກິລາ ແລະ ໂຊນຫຼິ້ນນ້ຳເຫຼົ່ານີ້ເປັນຕົ້ນ. ແລະ ໃນນີ້ຈະມີກິດຈະກຳຕີໄກ່, ມວຍນ້ຳ, ກະຕໍ້ຫາດຊາຍ ແລະ ກິລາພື້ນບ້ານອີກຫຼາຍຢ່າງ, ເຊິ່ງແຕ່ລະປະເພດກິລາ ທາງບໍລິສັດໄດ້ວາງເງິນລາງວັນຊະນະເລີດໄວ້ທີ່ຈຳນວນ 5 ລ້ານກີບ. ແລະ ເຊິ່ງວ່າຕອນນີ້ທາງລາຍການຂອງພວກເຮົາເອງກໍຍັງມີເປັນບົດສຳພາດຂອງທ່ານນາງ ຈັນນະພາ ວົງສະໝໍລະພູມ ປະທານກຸ່ມບໍລິສັດ CNP ຂາເຂົ້າຂາອອກຈຳກັດ ມາເວົ້າເຖິງລາຍລະອຽດເພີ່ມຕື່ມຂອງງານດັ່ງກ່າວນີ້. ກະກຽມບຸນປີໃໝ່ຫາດດອນຈັນໃນຄັ້ງປີ 2017 ນີ້ເນາະ, ຂ້າພະເຈົ້າເອງກະໄດ້ ທາງບໍລິສັດພວກເຮົາກະໄດ້ຮັບຂໍ້ຕົກລົງຈາກນະຄອນຫຼວງວຽງຈັນເນາະ ໄດ້ປະມານ 1 ອາທິດຜ່ານມານີ້ ພວກເຮົາກະໄດ້ສຸມໃສ່ໃນການກະກຽມເຮັດບຸນປີໃໝ່ລາວ ກະຄືໃນປີກາຍນີ້ ປີຜ່ານມາ 2016 ຫາດດອນຈັນແຫ່ງນີ້ໄດ້ມີການຈັດງານປີໃໝ່ຮ່ວມກັບນະຄອນຫຼວງຂຶ້ນ ກະໄດ້ຮັບການຕອບຮັບຈາກພໍ່ແມ່ປະຊາຊົນຢ່າງຫຼວງຫຼາຍ. ໃນປີນີ້ນະ ທາງບໍລິສັດກໍສະແດງຄວາມຂອບໃຈການນຳພາກລັດ, ທາງພາກລັດນະຄອນຫຼວງ ເພິ່ນກໍຍັງໃຫ້ຄວາມໄວ້ເນື້ອເຊື່ອໃຈພວກເຮົາ ໃຫ້ພວກເຮົາໄດ້ລົງເຂົ້າມາເຮັດກິດຈະກຳອີກຄືນໃໝ່ເນາະ. ກໍຄືວ່າກິດຈະກຳຂອງພວກເຮົາໃນຈັດຂຶ້ນປີນີ້ກໍໄດ້ກະກຽມກຳລັງກໍ່ສ້າງ ກຳລັງໃນການເຮັດກິດຈະກຳຂຶ້ນອີກເນາະ. ແຕ່ປີນີ້ນີ້ພວກເຮົາກໍອາດຈະບໍ່ໄດ້ມີປະຕິມາກຳຊາຍ. ໃນໂອກາດປີໃໝ່ລາວໃນຄັ້ງນີ້ ທາງນະຄອນຫຼວງວຽງຈັນກັບທາງບໍລິສັດພວກເຮົາກໍໄດ້ກຳລັງກະກຽມໃນຄອນເຊັບທີ່ແປກໃໝ່ ເນັ້ນໃນການແຂ່ງຂັນກິລາເນາະ ແລ້ວກະມີກິລາ ແລ້ວກະກິລາທາງພື້ນເມືອງເນາະ ສັດປີກຕ່າງໆ ແລະ ເຂດທ່ອງທ່ຽວຖ່າຍຮູບ. ປີນີ້ພວກເຮົາກໍມີກິດຈະກຳຟ້ອນລຳໂຊປະເພນີວັດທະນະທຳລາວ, ມີສິລະປະນັກຮ້ອງລາວ, ແຂກຮັບເຊີນຈາກປະເທດໄທເນາະ, ມີຫຼາກຫຼາຍກິດຈະກຳຢູ່ໃນງານແຫ່ງນີ້. ກະຂໍເຊີນຊວນພໍ່ແມ່ປະຊາຊົນຊາວລາວ ຢູ່ໃນນະຄອນຫຼວງວຽງຈັນ ຫຼື ຕ່າງແຂວງ ໄດ້ມາມີໂອກາດເຂົ້າມາໃນຫາດຊາຍເທື່ອນີ້ ເພາະວ່າຫາດຄັ້ງນີ້ເຮົາໄດ້ຈັດກິດຈະກຳຂຶ້ນ ແລະ ກຳລັງກໍ່ສ້າງຂຶ້ນ. ເວລາສ້າງຂຶ້ນແລ້ວ ຫຼັງຈາກປີໃໝ່ 14 15 16 ແລ້ວ ພວກເຮົາກໍຍັງເປີດໃຫ້ການບໍລິການສືບຕໍ່ໄປ. ໃນປີນີ້ພວກເຮົາກໍໄດ້ກະກຽມສະຖານທີ່ໃຫ້ກັບພໍ່ແມ່ປະຊາຊົນ ຜູ້ທີ່ມີຈຸດປະສົງເປົ້າໝາຍຢາກເຂົ້າມາເນາະ ຄ້າຂາຍ ຫຼືວ່າມາຂາຍຂອງຢູ່ຂອງກິນ ເພື່ອລໍຕ້ອນຮັບແຂກຄົນຫັ້ນເນາະ. ເຈົ້າ. ສຳລັບການຄ່າບໍລິການໃນ 14 15 ກະຄ່າບໍລິການກະຍັງຄືເກົ່າກັບປີກາຍ 10,000 ກີບຕໍ່ຄົນເນາະ ເປັນການຊຸກຍູ້ ແລະ ເປັນການປະກອບສ່ວນ ມີສ່ວນຮ່ວມໃນກິດຈະກຳນີ້ ການອະນາໄມ ການຫຍັງຕ່າງໆ. ຈາກນັ້ນກໍແມ່ນເປັນບົດສຳພາດຂອງທ່ານນາງ ຈັນນະພາ ວົງສະໝໍລະພູມ ປະທານກຸ່ມບໍລິສັດ CNP ຂາເຂົ້າຂາອອກຈຳກັດ ທີ່ວ່າເພິ່ນໄດ້ມີການມາເວົ້າເຖິງລາຍລະອຽດເພີ່ມຕື່ມໃນງານດັ່ງກ່າວ ທີ່ຈະມີການຈັດຂຶ້ນໃນລະຫວ່າງວັນທີ 13 ຫາວັນທີ 16 ເດືອນເມສາທີ່ຈະມາເຖິງນີ້ ເຊິ່ງວ່າຈະເປັນອີກໜຶ່ງທາງເລືອກໃຫ້ກັບຫຼາຍໆຄົນທີ່ວ່າມີການກະກຽມໄປຫຼິ້ນໄປທ່ຽວໃນບຸນປີໃໝ່ລາວທີ່ຈະມາເຖິງນີ້ ອາດຈະຍັງບໍ່ທັນມີການວາງແຜນໄປທ່ຽວໃສເທື່ອ ຢ່າລືມໄປທ່ຽວຊົມທີ່ຫາດດອນຈັນກັບເຮົາກໍແລ້ວກັນ. ທ່ານຜູ້ຊົມ, ຕອນນີ້ພວກເຮົາໄປພັກຜ່ອນກັນກ່ອນ ໄລຍະຕໍ່ໄປມາຕິດຕາມຄວາມເຄື່ອນໄຫວຂອງວົງການກິລາກັບ ທິນນະລັດ ພິມປະເສີດ.